ສະບາຍດີ, ຂ້າພະເຈົ້າເປັນຄົນກຳປູເຈຍ, ຂໍມາລາຍງານເປັນພາສາລາວເນາະ. ເລື່ອງທະຫານໄທຍັງຍິງລູກປືນໃຫຍ່ມາເມືອງຈອມສັນ ແຂວງພະວິຫານ ເຮັດໃຫ້ບ້ານຂອງປະຊາຊົນເສຍຫາຍຫຼາຍ, ພ້ອມທັງໄປຍິງຮອດເມືອງບານເຕອຳບາ ແຂວງອຸດອນມິນໄຈ ເຮັດໃຫ້ເຮືອນຂອງປະຊາຊົນຂອງເຮົາ ແລະ ຖະໜົນຖືກເສຍຫາຍ. ປະເທດຂອງເຮົາໄດ້ຖືກທຳລາຍມາຮອດມື້ນີ້. ຍັງມີຄົນວ່າກຳປູເຈຍຍິງກັບຄົນໄທກ່ອນອີກ. ຂ້າພະເຈົ້າກໍບໍ່ໄດ້ບັງຄັບໃຫ້ໃຜມາເຊື່ອຂ້າພະເຈົ້າ. ຂ້າພະເຈົ້າຢາກໃຫ້ເບິ່ງຕົວຈິງໃນນີ້. ຄັນວ່າກຳປູເຈຍຍິງກັບຄົນໄທກ່ອນ, ກຳປູເຈຍກໍຕ້ອງໄປຍິງຢູ່ປະເທດໄທ, ບໍ່ແມ່ນຍິງຢູ່ປະເທດຕົວເອງ. ເພາະວ່າບໍ່ມີໃຜທຳລາຍປະເທດຕົນເອງ, ມີແຕ່ພະຍາຍາມຮັກຊາດຂອງຕົວເອງ. ສະນັ້ນ ຈຸດປະສົງຂອງຂ້າພະເຈົ້າບໍ່ແມ່ນຢາກໃຫ້ຄົນລາວຜິດກັບຄົນໄທ ແລະ